ສະບາຍດີ ມື້ນີ້ກໍພົບກັບທີບອມເນາະ ຢູ່ໃນຊ່ອງທີບອມທີວີເນາະ. ເຊິ່ງມື້ນີ້ກໍເປັນມື້ທີ່ແບບວ່າຖ້າມາດົນ ຖ້າແບບວ່າ ຖ້າແທ້ຖ້າວ່າ ຖ້າແທ້ຖ້າວ່າ ຖ້າຈົນມາຮອດໃນມື້ນີ້. ມື້ນີ້ເປັນມື້ແລກໃນການສາຍໜັງ Avengers Endgame ເນາະ ຂອງຄ້າຍ Marvel ເນາະ. ໜັງເລື່ອງນີ້ເປັນເລື່ອງທີ່ແບບວ່າ ໄດ້ຍິນຈາກເພື່ອນບ້ານ ເພື່ອນບ້ານວ່າເປັນໜັງທີ່ແບບສຸດຍອດ ຄັກ ແລ້ວກະມີຄວາມແບບວ່າຊາບຊຶ້ງໄປນຳເນາະ. ມັນຊິເປັນຕາມທີ່ເຂົາເວົ້າບໍ່ເນາະ ແຕ່ເຮົາກໍຕ້ອງໄປເບິ່ງດ້ວຍຕາຕົວເອງເນາະ. ຕອນນີ້ເຮົາກໍຊິໄປຫາໂນວາ ໂນວາເພິ່ນກໍຖ້າຢູ່ຫັ້ນ. ໂນວາເປັນຄົນຈອງປີ້ໜັງໃຫ້ ເພິ່ນຈອງຫັ້ນນະ ຈອງຕັ້ງແຕ່ແບບຊ່ວງປີໃໝ່ພຸ້ນ. ເພິ່ນວ່າຢ້ານບໍ່ໄດ້ເບິ່ງ ຢ້ານປີ້ເບິດ ເພິ່ນກໍເລີຍຈອງ. ແລ້ວກະມື້ນີ້ກະໜັງກະຮອບສາຍກະຕອນ 9 ໂມງແລງພຸ້ນເນາະ. ກະຕອນນີ້ຫາກໍ 4-5 ໂມງ 5 ໂມງປາຍ. ແຕ່ຊິຟ້າວໄປເຮັດຫຍັງ ເພິ່ນວ່າໄປແບບວ່າໄປນັ່ງຖ້າ ຖ້າເພື່ອແບບວ່າເຮົາຊິໄດ້ເບິ່ງມື້ແລກ ມື້ແລກ. ຕື່ນເຕັ້ນ ຕື່ນເຕັ້ນ. ໄປເຈີໂນວາທີ່ວຽງຈັນເຊັນເຕີເລີຍ. ໂອເຄ ເຈີກັນ ບາຍບາຍ. ໄດ້ ຕອນນີ້ເຮົາກໍມາເຈີກັບໂນວາເນາະ. ໂນວາມາເຮັດຫຍັງເນາະຢູ່ນີ້ໂນວາ? ອ້າວ ໂຢ what's up? ອັນນີ້ກໍປານ້ອຍ ອັນນີ້ກໍໂນວາເນາະ. ສະບາຍດີ. ແຕ່ວ່າເຮັດຫຍັງຢູ່ທີ່ສະໜາມບິນຕອນນີ້? ອໍ ຕອນນີ້ກຳລັງຊິຂຶ້ນຍົນໄປສຸວັນນະພູມ ໄປເບິ່ງ Avengers ຢູ່ພຸ້ນ. ທຸຍ ບໍ່ແມ່ນ ຕອນນີ້ຢູ່ວຽງຈັນເຊັນເຕີ. ນີ້ ຂໍບອກເລີຍນີ້ ເຮົາກຽມໄວ້ແລ້ວ ຄວາມຕື່ນເຕັ້ນແຮງ ຈອງປີ້ໄວ້ກ່ອນປີໃໝ່ລາວ. ສາມປີ້ ຈອງໄວ້ເຜື່ອຕົວແຫຼະ ເພື່ອຊິມາຮອດ. ໄປໃສມາ? ບໍ່ ອີ່ຫຍັງກໍແລ້ວແຕ່ ກ່ອນຄືນເອົາເງິນມາກ່ອນ ຄ່າປີ້ໜັງ ເງິນມາ ຕິດໄວ້ກ່ອນ ບໍ່ເປັນຫຍັງເນາະ. ກໍຄືວ່າຕອນນີ້ພວກເຮົາຕື່ນເຕັ້ນແຮງເນາະ ພວກເຮົາມາແຕ່ເວັນເລີຍ ຕອນນີ້ມາແຕ່ 7 ໂມງ ໜັງຫັ້ນຫຼິ້ນ 9 ໂມງ. ເຮົາອອກມາແຕ່ 6 ໂມງຕິ 6 ໂມງອອກບ້ານ. ເຮົາຕ້ອງເຜື່ອລົດຕິດໜ້ອຍໜຶ່ງເນາະ ເພາະວ່າມື້ນີ້ຄົນຕ້ອງມາຫຼາຍແນ່ນອນ. ເພາະວ່າຫຼາຍ ເພາະວ່າໜັງໃຫຍ່ເຂົາເນາະ Avengers Endgame ເຊິ່ງວ່າທຸກຄົນຖ້າມາຕັ້ງແຕ່ປີກາຍກັບການຄ້າງຄາໃຈກັບ Infinity War ວ່າມັນຈົບແບບບໍ່ລົງໂຕ 100% ເນາະ. ເຊິ່ງພາກນີ້ຈະມາສະຫຼຸບທຸກຢ່າງເລີຍ ກໍເລີຍວັນນີ້ແຫຼະ ພວກເຮົາເລີຍມາໄວ. ເອົາເປັນວ່າເຮົາບໍ່ເວົ້າຫຼາຍ ດຽວເຮົາຈະຂຶ້ນໄປເທິງພ້ອມໆກັນ. ໂອເຄ ມານຳມາ. ຢ່າສະປອຍ ຢ່າສະປອຍ ບໍ່ສະປອຍ ບໍ່ສະປອຍ ຢ່າສະປອຍ. ຕອນນີ້ເຮົາເຂົ້າມາແລ້ວ ຫຼີກການສະປອຍໃຫ້ໄດ້ຫຼາຍທີ່ສຸດເນາະ ເພາະວ່າມັນຈະມີຢູ່ປະເທດເພື່ອນບ້ານເນາະ ເຂົາເຈົ້າອອກມາມື້ວານນີ້ ວັນທີ 24 ເຮົາມາເບິ່ງນີ້ວັນທີ 25 ເຮົາເຂົ້າມານີ້ວຽງ. ເພາະສະນັ້ນ ເຟສບຸກມື້ວານນີ້ແນ່ນອນວ່າເຕັມອະຍະເລີຍ ກ່ຽວກັບກະແສ Avengers Endgame ເນາະ ມີສະປອຍ ກໍເລີຍວ່ານີ້ແຫຼະ ເຮົາມາຫຼີກລ່ຽງ. ກັບອີກຢ່າງໜຶ່ງກໍຄືວ່າ ໜັງນີ້ 3 ຊົ່ວໂມງ 3 ຊົ່ວໂມງ 58 ວິ 3 ຊົ່ວໂມງ 58 ວິນາທີ. ເພາະສະນັ້ນ ຄັນໃຜຊິມາກໍຕ້ອງກຽມເຂົ້າຫ້ອງນອກຫ້ອງນ້ຳ ຄັນບໍ່ຊັ້ນລະ ໂອ້ໂຫ ແບບຄັນອັນປວດເຂົ້າຫ້ອງນ້ຳກາງຄັນນີ້ບໍ່ໄດ້ ບໍ່ໄດ້. ແນະນຳເອົາງ່ຽງມານຳ ເອົາງ່ຽງມານຳເດີ. ແມ່ນ ເອົາງ່ຽງມານຳກໍໄດ້ ຫຼືບໍ່ຊັ້ນກໍກິນເຂົ້າກິນນ້ຳກໍຕ້ອງລະວັງເນາະ ຢ່າກິນນ້ຳຫຼາຍ ຢ່າກິນແນວເຜັດໆຫຼາຍ ດຽວມາຈູດກາງຄັນລະ ໂອ້ຍ ມອງເສຍໃຈ ເສຍໃຈ ເສຍດາຍອີກ. ໄດ້ຍິນບໍ່ ໄດ້ຍິນບໍ່? ເພາະວ່າເມື່ອກີ້ສາວເມເຈີເພິ່ນຫາກໍປະກາດວ່າຮອບໜັງເຕັມແລ້ວວ່າຊັ້ນ. ສະແດງວ່າຜູ້ໃດທີ່ຫາກໍມາທີ່ຍັງບໍ່ໄດ້ຈອງນະ ໂອ້ ຖືວ່າມາເສຍຖ້ຽວ ຄືຊິຊອກບ່ອນຈອດລົດ. ນີ້ກໍຄືວ່າ ຖ້າຊິມາທາງໜ້າຕ້ອງຈອງບ່ອນໄວ້ກ່ອນເນາະ ຕ້ອງຈອງປີ້ວ່າຊັ້ນເນາະ. ນີ້ແຫຼະ ໜັງມັນດັງ ໜັງເຂົາເຈົ້າດີນະ ໜັງດີອີ່ຫຼີ. ສັງເກດຄົນອ້ອມໆນີ້ເນາະ ຄົນກະພຸ້ນ ມາຕາເວັນເຫັນບໍ່ທາງນັ້ນ ນັ່ງສາກໄຟຫຼິ້ນໄອໂຟນ ຫຼິ້ນໂທລະສັບເສີຍ ຄຸ້ມ ເອົາແບບມານອນປູເສື່ອຖ້າເລີຍ. ຄົນກໍເລີ່ມທະຍອຍມາ ທະຍອຍມາ ຫຼາຍຂຶ້ນ ຫຼາຍຂຶ້ນເນາະ. ຕອນນີ້ເຮົາກໍຕື່ນເຕັ້ນ ບອກເລີຍ ຕື່ນເຕັ້ນ ຕື່ນເຕັ້ນອີ່ຫຼີ. ດຽວອີກເຄິ່ງຊົ່ວໂມງ 30 ນາທີ ຮອດ 9 ໂມງ ເຮົາຈະເຂົ້າໄປໃນ ແລ້ວກໍຄືວ່າ ແຕ່ວ່າກ່ອນເຮົາຊິເຂົ້າໄປກໍຄືວ່າເນາະ ເອົາກ້ອງເຂົ້າໄປບໍ່ໄດ້ ກໍເລີຍວ່າດຽວເຮົາຊິໄປເບິ່ງ ແລ້ວຫຼັງຈາກເຮົາເບິ່ງແລ້ວ ເຮົາຊິມາເວົ້າຄວາມຮູ້ສຶກໃຫ້ຟັງວ່າເຮົາໄປເບິ່ງມາແລ້ວມັນຮູ້ສຶກຈັ່ງໃດ. ໂອເຄ. ແລະນີ້ກໍຄືແຟນພັນແທ້ແບບແທ້ສຸດຍອດເລີຍ ສຳລັບຄູ່ຮັກ Avengers ເບິ່ງ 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 ແບບວ່າໃຈອົດໃຈຈໍ່ເລີຍ. ແລ້ວເຈີກັນ. 3 hours later. ເປັນຈັ່ງໃດຄວາມຮູ້ສຶກ? ແລ້ວກໍຈົບໄປແລ້ວ. ໂອ້ ມ່ວນ ມັນຫຼາຍ ແບບມີ 10 ເຕັມ 10 ເຕັມ 100 ເຕັມ 1000 ໃຫ້ລ້ານກໍໃຫ້ລ້ານໄດ້ເລີຍ. ເປັນການລໍຄອຍທີ່ຄຸ້ມຄ່າອີ່ຫຼີ ແບບປ້າຖ້າມາແຕ່ 6-7 ໂມງ ແບບມານັ່ງຖ້າເບິ່ງຕອນ 9 ໂມງ ໜັງເກືອບ 3 ຊົ່ວໂມງ ຕອນນີ້ກໍ 12 ໂມງເຄິ່ງ ເອົາເປັນວ່າ 12 ໂມງເຄິ່ງ ແບບມ່ວນນະ ແບບວ່າມັນເປັນໜັງທີ່ວ່າປິດສາກຕຳນານຂອງ Infinity Saga ໃນ 10 ປີ ຈົບທຸກສາກທຸກຕອນ ທຸກເລື່ອງທຸກລາວທີ່ລົງໂຕເລີຍ. ສຳລັບໃຜທີ່ບໍ່ເຄີຍເບິ່ງພວກອັນ Marvel ມາກ່ອນເນາະ ຖ້າມາເບິ່ງໜັງນີ້ເປັນຄັ້ງແລກກໍຈະຮູ້ສຶກມ່ວນ ແຕ່ສຳລັບໃຜທີ່ຕິດຕາມມາຕັ້ງແຕ່ແລກ ຈະເຂົ້າໃຈຢ່າງລຶກຊຶ້ງ ແບບອິນໄປກັບເລື່ອງເລີຍແຫຼະ. ກໍເລີຍວ່າຢາກໃຫ້ທຸກຄົນເນາະ ມາເບິ່ງ ຕ້ອງມາເບິ່ງໃຫ້ໄດ້ເນາະ ມາເບິ່ງມາມ່ວນນຳກັນ. ເຮົາຊິບໍ່ສະປອຍເນາະ ຢາກໃຫ້ທຸກຄົນມາເບິ່ງດ້ວຍຕົວເອງ ຮັບຮອງວ່າຄຸ້ມ. ສຳລັບມື້ນີ້ເດິກລະ ດຽວກັບໄປນອນກ່ອນ ບາຍບາຍ ໂອເຄ ເຈີກັນ. ອັນເນາະ ເຊິ່ງກໍຈົບໄປແລ້ວສຳລັບ Avenger Endgame ເນາະ ໃຫ້ຄະແນນ 10 ນີ້ກະຊິວ່າໜ້ອຍເກີນໄປ ໃຫ້ເປັນພັນ ເປັນໝື່ນ ເປັນລ້ານເລີຍເນາະ ເພາະວ່າໜັງເຂົາເຮັດມາດີຫຼາຍ ເຮັດມາດີເລີຍນີ້ແຫຼະ. ໂອ້ຍ ຄັນຊິແບບວ່າ ຄັນຊິມາເບິ່ງເທື່ອດຽວນີ້ກະຍັງບໍ່ສະໃຈນະ. ຢາກໃຫ້ທຸກຄົນນີ້ລອງມາເບິ່ງ ເບິ່ງເທື່ອດຽວນີ້ບໍ່ສົມໃຈດອກ ມັນຕ້ອງມາເບິ່ງຫຼາຍໆຮອບ ເບິ່ງຫຼາຍໆເທື່ອ ເພື່ອຊິໃຫ້ເຮົາແບບ ໃຫ້ມີຄວາມຮູ້ສຶກແບບວ່າ ມັນຄັກ ສົມກັບຄຳທີ່ວ່າຄັກອີ່ຫຼີ ຄັກຕາມທີ່ໂນວາເວົ້າຫັ້ນແຫຼະ ຕາມທີ່ໂນວາເວົ້າໄປທຸກຢ່າງເນາະ. ເຊິ່ງຕອນນີ້ກະຊິຮອດ 1 ໂມງລະ ເຮົາເບິ່ງແບບຮອບເດິກ ເດິກເລີຍ ກໍແບບວ່າເບິ່ງແລ້ວເກືອບຫຼັບ ແຕ່ວ່າຫຼັບບໍ່ໄດ້ ເພາະວ່າໜັງມ່ວນອີ່ຫຼີ. ກໍບໍ່ມີຫຍັງຫຼາຍເນາະ ຢ່າລືມກົດໄລ ແລ້ວກໍກົດ Subscribe ເນາະ ຢູ່ທີ່ຊ່ອງ T-Bomb TV ເນາະ. ຂໍລາຕີສະຫວັດທຸກຄົນ ບາຍບາຍ.